ສະບາຍດີ FC ທຸກທ່ານເນາະ, ຕອນນີ້ບ່າວສຽງກະຢູ່ເຮືອນບ່າວສຽງນີ້ແຫຼະທຸກຄົນ, ແຕ່ກະມີ FC ເນາະ ທີ່ເຫັນບ່າວສຽງເຄີຍຖ່າຍຄລິບນ້ອງລິນເນາະ, ນ້ອງລິນກະເປັນນ້ອງສາວຂອງບ່າວສຽງເນາະ, ລູກນ້ອງຊາຍແມ່, ແຕ່ຢູ່ໃກ້ເຮືອນນີ້ແຫຼະເນາະ, ຢູ່ໃກ້ເຮືອນແປະເຮືອນດຽວນີ້ທຸກຄົນ. ແຕ່ກະມີ FC ຜູ້ໃຈບຸນເພິ່ນວ່າ ໂອ້ຍ ຢາກເອົາເງິນໃຫ້ນ້ອງລິນຊື້ເຂົ້າໜົມເດ້ ໄປໂຮງຮຽນວ່າຊັ້ນ. ໄປຕິດຕາມເບິ່ງ ແລ້ວເຮົາກໍຈະເອົາເງິນໃຫ້ນ້ອງລິນເນາະ. ນ້ອງລິນກໍຍັງບໍ່ຮູ້ວ່າຈະໄດ້ເງິນຫັ້ນນະເນາະ, ແຕ່ວ່າກໍມີ FC ຝາກມາໃຫ້ຈຳນວນເທົ່າໃດ ເຮົາກໍໄປເບິ່ງວ່າຝາກມາໃຫ້ຫຼາຍຫຼືໜ້ອຍເນາະ. ໄປຕິດຕາມໄປນຳກັນທຸກຄົນ. ສາວລິນກໍຢູ່ແປະເຮືອນດຽວນີ້ແຫຼະເນາະ, ນີ້ເຮືອນນ້ອງລິນຢູ່ນີ້, ເຮືອນບ່າວສຽງກໍຢູ່ນີ້ ຢູ່ຂ້າງນີ້ເນາະ. ໄປຕິດຕາມໄປນຳດຽວທຸກຄົນ. ນ້ອງລິນມາແລ້ວບໍ່ ສາວລິນນີ້ນະ? ຢູ່ເຮືອນບໍ່ເນາະ ສາວລິນ? ໂອ້ ຢູ່ແທ້ ເລີກຮຽນມາແລ້ວຫວາ? ນີ້ ມາແລ້ວ ມາແລ້ວ ມາ. ໂອ້ ນ້ອງລິນຈະໄດ້ເງິນແລ້ວມື້ນີ້ອະ, ແຕ່ວ່າຈະໄດ້ຫຼາຍຫຼືໄດ້ໜ້ອຍກໍມາເບິ່ງນຳກັນ ມາລຸ້ນ. ໄປໂຮງຮຽນມາແລ້ວຫວາ? ແມ່ນ. ມາ ສະບາຍດີ FC ກ່ອນ ມານີ້ ອັນນີ້ ມາທັກທາຍ ສະບາຍດີດູ. ສະບາຍດີ ສະບາຍດີ. ນ້ອງລິນບໍ? ແມ່ນນ້ອງ ຊື່ໃດເລີຍ? ຊື່ລິນ. ຊື່ລິນ. ຮຽນຢູ່ ມ.ເລີຍ? ຢູ່ ມ.7 ລະ. ອໍ ຮຽນຢູ່ ມ.7. ມື້ນີ້ອ້າຍສຽງຈະເອົາເງິນມາໃຫ້ ມີອັນ FC ຢູ່ຕ່າງປະເທດໂອນເງິນມາໃຫ້ອັນ 200,000 ໃຊ່ປະ? ດີໃຈບໍ່? ດີໃຈ. ໂອ້ຍ ຂອບໃຈນຳ FC ກ່ອນ. ຂອບໃຈເດີ ທີ່ເຫັນສາວລິນຕ່ຳຫູກເນາະ, ແລ້ວກໍໂອ້ ດີໃຈທີ່ໄດ້ເຫັນນ້ອງບ່າວສຽງມີຄວາມພະຍາຍາມຕ່ຳຫູກທໍໄໝ. ເປັນຈັ່ງໃດຕ່ຳຫູກ? ຊ່ວງນີ້ໄດ້ຕ່ຳບໍ່? ຕ່ຳ. ຕ່ຳ. ກີ່ມື້ໄດ້ຕີນໜຶ່ງນະ? ຈັກມື້ໄດ້ຕີນໜຶ່ງ? ສອງ. ໄດ້ສອງຕີນ. ອໍ ແຕ່ວ່າກະເລີຫູກນະ. ໂດຍ. ທາງນີ້ອະ? ແມ່ນ. ໄປຕ່ຳລອງເບິ່ງດູ ແລ້ວໜ້ອຍໜຶ່ງຈະເອົາເງິນໃຫ້. ໄປ. ວ່າສາວລິນຈະຕ່ຳຫູກ ຫູກຂອງສາວລິນອັນນີ້ແຫຼະເນາະ, ນີ້ຕ່ຳທຸກມື້ເພິ່ນວ່າ. ນີ້ ເລີກຮຽນມາແລ້ວຕ່ຳແມ່ນບໍ່? ແມ່ນ. ເອົາຕ່ຳເບິ່ງ. ຈັກໜ້ອຍເຮົາຈະເອົາເງິນໃຫ້ສາວລິນເນາະ. ດີໃຈບໍ່ໄດ້ເງິນນະ? ດີໃຈ. ອໍ ນີ້ ນ້ອງລິນ ນ້ອງລິນຄົນງາມ ຕ່ຳຫູກ ຕ່ຳສິ້ນແມ່ນບໍ່? ຕ່ຳຕີນສິ້ນເນາະ. ແມ່ນອັນເດີ ແມ່ນຕີນສິ້ນບໍ່? ແມ່ນເດີ ຫົວສິ້ນ. ຫົວສິ້ນ. ອໍ ມື້ໜຶ່ງໄດ້ສອງຜືນຫວາ? ມື້ໜຶ່ງໄດ້ສອງຜືນ ຂາຍໄດ້ເທົ່າໃດ? ແສນໜຶ່ງ. ໄດ້ແສນໜຶ່ງ ສອງຜືນ ສອງອັນນະ. ອໍ ມື້ໜຶ່ງ ຄັນຖ້າມັນແມ່ນໄດ້ແສນໜຶ່ງບໍ່? ແມ່ນ. ເນາະ FC ທີ່ເຫັນນ້ອງລິນຕ່ຳຫູກບ່າວສຽງເອົາລົງຊຸດແລ້ວນັ້ນເນາະ ກະເພິ່ນກໍທັກມາວ່າ ໂອ້ ດີໃຈເນາະ ມີຫຼານຄົນໝັ້ນໆ ນີ້ ຕ່ຳຫູກເດ້. ມື້ນີ້ໄປໂຮງຮຽນ ໄປໂຮງຮຽນຕອນແລງບໍ່ມື້ນີ້ນະ? ໄປ. ໄປ. ອໍ ເລີກຮຽນກີ່ໂມງ? 3 ໂມງເຄິ່ງ. 3 ໂມງເຄິ່ງເລີກຮຽນ ມາແລ້ວກໍຕ່ຳຫູກບໍ່? ໃກ້ຄ່ຳມາເຮັດວຽກເຮືອນບໍ່? ເຮັດ. ເກືອໄກ່ເລີຍຫວາ? ແມ່ນ. ເກືອໄກ່ເກືອໝູ ມີບໍ່ໝູນະ? ບໍ່ມີໝູ ມີແຕ່ໄກ່. ມີແຕ່ໄກ່. ອໍ ເນາະ ມື້ແລງເກືອໄກ່ເຮືອນ ອ້າຍສຽງຖ່າຍຄລິບແດ່ເນີ. ຜູ້ສາວລາວນະຮັກທຸກຄົນເນາະ ແລ້ວກໍຮູ້ຕ່ຳສິ້ນ ຕ່ຳຜ້າຕ່ຳແພນີ້ແຫຼະ ເພື່ອເປັນການຫາຢູ່ຫາກິນຂອງສາວໆນີ້ແຫຼະ. ນີ້ ໝູ່ຂອງນ້ອງລິນກະຕ່ຳຫວາ? ຜູ້ໃດກໍຕ່ຳບໍ່ຫູກນະ? ຕ່ຳ. ອໍ ເຂົາເຈົ້າກໍຕ່ຳແບບດຽວນີ້? ເຂົາເຈົ້າຕ່ຳເປັນສິ້ນໄມ້ມອນ. ຕ່ຳສິ້ນໄມ້ມອນ. ອໍ ເຮັດແນວໃດໄດ້ເງິນຫຼາຍກວ່າ? ສິ້ນໄມ້ມອນ. ສິ້ນໄມ້ມອນໄດ້ເງິນຫຼາຍກວ່າ. ແມ່ນ. ອໍ ຄັກແທ້ເນາະ. ໂອ້ຍ ຈິເກືອບເອົາເງິນ ລືມເອົາເງິນໃຫ້ໄດ້ນີ້. ຈະເອົາເງິນໃຫ້ສາວລິນເນາະ 200,000 ທຸກຄົນ ເພາະວ່າມີ FC ທີ່ໂອນມາເນາະ ໂອນມາໃຫ້ບ່າວສຽງຊື້ນ້ຳມັນລົດແດ່ ສະວ່າໄປມັກໄປຖ່າຍຄລິບ ແລ້ວກໍໂອນໃຫ້ນ້ອງລິນ ພິເສດໃຫ້ນ້ອງລິນ 200,000 ແດ່. ດີໃຈບໍ່? ດີໃຈບໍ່? ຂອບໃຈໃຫ້ FC ເດ້. ຂອບໃຈນະ. ບ່າ ຂອບໃຈຖືເດີ ປາດຖະໜາໃຫ້ເຂົາເຈົ້າແດ່. ເອົາ ບາດນັ້ນເລີຍເດ້. ຂໍໃຫ້ໂຊກດີມີແຮງບໍ່ຊີ້ນະ. ຂອບໃຈເດີ ຂໍໃຫ້ສຸຂະພາບແຂງແຮງເດີ. FC ຂອງບ່າວສຽງ. FC ຂອງບ່າວສຽງ ທີ່ຢູ່ຕ່າງປະເທດ. ທີ່ຢູ່ຕ່າງປະເທດ. ເຈົ້າເນາະ ນີ້ກໍໄດ້ເງິນ 200,000 ກີບເນາະ ທີ່ມີ FC ຂອງບ່າວສຽງແຫຼະ ໂອນເງິນມາໃຫ້ ວ່າ ໂອ້ ດີໃຈແຮງ ເພິ່ນວ່າເນາະ. ແນ່ ມື້ໜ້າມີອັນໄປຊື້ຂະໜົມບໍ່? ໄດ້ເງິນມາຈະຊື້ອັນໃດດິນ? ຮະ? ຊື້ ຊື້ອັນໃດ ຫຼືວ່າຊື້ເຄື່ອງ? ຫຼືວ່າຖອນເງິນໄວ້ວະ? ຖອນເງິນໄວ້ໄປເລີ ຄັນວ່າຖອນນະ ຈະໄປຮຽນເນາະ ໄປເລີ ຈະໄປທ່ຽວຕ່າງປະເທດ. ໂອ້ ຈະໄປທ່ຽວຕ່າງປະເທດ. ຖ້າມີ FC ມາຊວນໄປທ່ຽວຕ່າງປະເທດນີ້ໄປບໍ່? ໄປ. ອໍ ໄປເນາະ. ນີ້ ຕຳຊີ້ນຫຼາຍໆເດີ ເອົາໄປຕ້ອນນັ້ນ ພີ່ນ້ອງອັນຢູ່ FC ຢູ່ຕ່າງປະເທດເດີ. ນີ້ ອັນນີ້ກໍຄືຕຳຊີ້ນເນາະທຸກຄົນ ຕຳຊີ້ນ. ກະເປັນບັນຍາກາດໜຶ່ງທຸກຄົນ ອາກາດນີ້ກໍເຢັນ ເຢັນ ເຢັນຢູ່ເນາະ ແຕ່ວ່າເຮັດມາເບິ່ງນ້ອງດິນເນາະ ແຕ່ກໍທີ່ FC ຂອງບ່າວສຽງແຫຼະທຸກຄົນ ທີ່ຊ່ວຍສະໜັບສະໜູນນ້ອງວ່າ ໂອ້ຍ ຢາກຊັບພອດນ້ອງລິນເດ້ຊີ້ນາ. ມື້ແລງນ້ອງລິນກໍຈະເກືອເປັດເກືອໄກ່ໜຶ້ງເຂົ້າ ຈະໃຫ້ອ້າຍສຽງຖ່າຍຄລິບເດີເນີ. ຄັກໆໆ ແຕ່ງກິນຮູ້ແຕ່ງບໍ່? ຮູ້. ມັກເຮັດອັນເລີ ມັກເຮັດອັນເລີໄດ້ແຕ່ງກິນຊ່ວງນີ້ນະ? ແກງໜໍ່ໄມ້. ແກງໜໍ່ໄມ້. ອໍ ຄັກແທ້ເນາະ. ເຊີປາແດກບໍ່? ເຊີແຫຼະ. ແນ່ ເຊີປາແດກເດ້ທຸກຄົນ. ຜູ້ໃດຢາກກິນມາເດີບໍ່? ບອກ FC ດູ. ຜູ້ໃດຢາກກິນແກງໜໍ່ໄມ້ມາເດີ. ຜູ້ໃດຢາກກິນແກງໜໍ່ໄມ້ມາເດີ. ນ້ອງລິນຈະແກງໃຫ້ສູ່. ນ້ອງລິນຈະແກງໃຫ້ກິນ. ແກງໃຫ້ກິນ. ຢ່າເຊີເກືອເອໄດ້ເກັມເດ້. ເອົ້າ ຂອບໃຈ FC ເດ້ ຈັບເງິນມາເບິ່ງດູ. ຂອບໃຈ ຂອບໃຈອີກຄັ້ງ. ຂອບໃຈເດີ FC ທີ່ໂອນເງິນມາໃຫ້. FC ທີ່ໂອນເງິນມາໃຫ້. ຂໍໃຫ້ໂຊກດີຕະຫຼອດໄປເດີ. ຂໍໃຫ້ໂຊກດີຕະຫຼອດໄປເດີ. ບາຍບາຍ. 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 ທຸກຄົນເນາະ ນີ້ກໍຄືບັນຍາກາດທີ່ FC ຂອງບ່າວສຽງໄດ້ເຫັນນ້ອງລິນ ແລ້ວກໍຝາກໂອນເງິນມາໃຫ້ລາວເນາະ ກໍເອົາໃຫ້ລາວແລ້ວເນາະ 200,000 ກີບທຸກຄົນ. ແລ້ວກໍຂໍຂອບໃຈເດີ FC ເນາະ ຢູ່ດີມີແຮງຢູ່ທາງຕ່າງປະເທດນັ້ນແຫຼະເນາະ ແລ້ວກໍຂໍໃຫ້ໂຊກດີຕະຫຼອດໄປ ແລ້ວກໍມີໂອກາດມາຢາມບ່າວສຽງ ແລ້ວກໍນ້ອງລິນແຫຼະເນາະ ຢູ່ເຮືອນໃກ້ໆດຽວນີ້ແຫຼະທຸກຄົນເນາະ. ແນ່ ຖ້າມານ້ອງລິນກໍຈະແກງໜໍ່ໄມ້ສູ່ ແລ້ວກໍຈະຊວນໄປອັນຫາໜໍ່ໄມ້ຊີ້. ນີ້ ບັນຍາກາດນ້ອງລິນກໍຕຳຫູກຢູ່ນັ້ນແຫຼະ ເລີກຮຽນມາກໍລາວກໍເປັນຄົນໝັ່ນເດ້ທຸກຄົນ. ບໍ່ໄດ້ຂໍເງິນນຳແມ່ ແມ່ຂອງລາວກໍນີ້ ແມ່ຂອງລາວກໍສືບຫູກສືບສິນຫຍັງລະເນາະ ປະມານນີ້ທຸກຄົນ. ນີ້ກໍໄດ້ບັນຍາກາດງາມໆແບບນີ້ເນາະ. ເອົ້າ ຢ່າລືມໄປກົດຕິດຕາມເບິ່ງຄລິບຕໍ່ໄປເດີ.